ຍດີເນາະ, ມື້ນີ້ກໍມາພົບກັບນົກອີກແລ້ວເນາະ. ມື້ນີ້ເຮົາຈະມາເຮັດຕຳອູດົງເນາະ, ຕຳອູດົງໃສ່ເຄື່ອງທະເລເນາະ ຫຼືວ່າເອີ້ນວ່າອູດົງຊີຟູດສະຫຼັດນັ້ນເອງເນາະ. ດຽວຂັ້ນຕອນມັນກໍມີວິທີການງ່າຍໆ, ດຽວຈະບອກເຄັດລັບກັນເລີຍ, ດຽວໄປລົງມືເຮັດກັນເລີຍ. ເລີ່ມຈາກເຮົາຈະໃສ່ໝາກເຜັດຢູ່ແປດໜ່ວຍເນາະ. ເຮົາຈະເລີ່ມໃສ່ໝາກເຜັດຢູ່ແປດໜ່ວຍເນາະ, ກະທຽມຫົວໜຶ່ງ, ນ້ຳຕານບ່ວງກາເຟເນາະ, ແລ້ວກໍຕຳເລີຍ. ຫຼັງຈາກໝາກເຜັດແຫຼກແລ້ວເນາະ, ເຮົາກໍຈະໃສ່ໝາກເລັ່ນຢູ່ປະມານແປດໜ່ວຍເນາະ, ໝາກເລັ່ນນ້ອຍ ຫຼືວ່າໝາກເລັ່ນໃຫຍ່ກໍໄດ້, ແຕ່ຖ້າເປັນໝາກເລັ່ນນ້ອຍ ເຮົາກໍຈະຜ່າເຄິ່ງເນາະ. ຕໍ່ໄປເຮົາກໍຈະໃສ່ຝັກມະເຂືອໃສ່ເລີຍເນາະ, ໃສ່ມະເຂືອໜ່ວຍໜຶ່ງກໍໄດ້. ຕໍ່ໄປເຮົາກໍຈະໃສ່ໝາກຖົ່ວຍາວເນາະ ຢູ່ສາມໜ່ວຍເນາະ, ເຮົາກໍຈະຊອຍເປັນຂໍ້ສ່ຳຂໍ້ມືໃສ່ເລີຍເນາະ. ຫຼັງຈາກນັ້ນເຮົາກໍຈະໃສ່ບັກນາວຢູ່ສອງປ່ຽງ, ເຮົາກໍຈະບີບບັກນາວລົງເລີຍເນາະ ສອງປ່ຽງ ເພື່ອອອກເປັນລົດຊາດສົ້ມຫວານເນາະ. ເມື່ອໃສ່ບັກນາວແລ້ວ ເຮົາກໍຈະໃສ່ປາແດກຢູ່ສອງບ່ວງແກງເນາະ, ເຮົາຈະກະເອົາເລີຍ ສອງບ່ວງແກງ. ຫຼັງຈາກນັ້ນເຮົາຈະໃສ່ນ້ຳປາຢູ່ໜຶ່ງບ່ວງແກງເນາະ. ຫຼັງຈາກນັ້ນເຮົາກໍຈະຄົນສ່ວນປະສົມຂອງເຮົາໃຫ້ເຂົ້າກັນເນາະ, ແລ້ວເຮົາຈຶ່ງໄດ້ເຕີມເສັ້ນອູດົງ ແລະ ຜັກທີ່ເຮົາລວກມ້ຽນເນາະ. ເມື່ອເຮົາຕຳສ່ວນປະສົມຂອງເຮົາເຂົ້າກັນແລ້ວເນາະ, ກິ່ນຫອມກໍຈະອອກມາ, ແລ້ວເຮົາກໍຈະໃສ່ເສັ້ນອູດົງທີ່ເຮົາລວກໄວ້ກັນໄປເລີຍ. ດຽວເຮົາຈະຜ່ານຂັ້ນຕອນໄປເບິ່ງວິທີການລວກ ແລະ ລວກຜັກ ແລະ ເສັ້ນອູດົງ ແລະ ລວກເຄື່ອງທະເລຂອງເຮົາເລີຍ. ເຮົາຈະລວກເນາະ, ເມື່ອໝໍ້ເຮົາຟົດແລ້ວ, ເຮົາຈະໃສ່ເສັ້ນອູດົງຂອງເຮົາລົງໄປ. ຫຼັງຈາກນັ້ນເຮົາຈະປິດຝາໄວ້ໃຫ້ໝໍ້ຟົດອີກບາດໜຶ່ງ, ແລ້ວເຮົາກໍມາຈະຄົນອີກເທື່ອໜຶ່ງ ເພື່ອໃຫ້ລົດຊາດເສັ້ນຂອງເຮົາມັນຈະນຸ້ມເນາະ ແລະ ບໍ່ແຕກກັນເນາະ. ຈະອອກເປັນເສັ້ນຍາວເລີຍ. ຫຼັງຈາກນັ້ນເຮົາກໍຈະເຕີມຜັກທີ່ເຮົາກຽມໄວ້ເນາະ, ຈະເປັນຜັກບົ້ງ, ຜັກກາດຂາວ ຫຼື ຜັກກາດຍອດສີຂຽວ, ຜັກຫຍັງກໍໄດ້ເນາະທີ່ເຮົາມັກ ຫຼື ຈະເປັນເຫັດຫຍັງກໍໄດ້, ເປັນຜັກລວມມິດຫັ້ນແຫຼະ. ແລະ ສິ່ງສຳຄັນທີ່ສຸດຄືເຮົາບໍ່ຕ້ອງປິດຝາໝໍ້ເນາະ, ເພາະວ່າເຮົາປິດຝາໝໍ້ ຜັກເຮົາຈະເປັນສີດຳ, ມັນຈະຊ້ຳຫັ້ນນະ, ມັນຈະບໍ່ເປັນຕາແຊບ. ແລ້ວຜັກເຮົາສຸກແລ້ວ ເຮົາກໍຈະລວກໃສ່ນ້ຳເຢັນເນາະ ເພື່ອເພີ່ມໃຫ້ຜັກເຮົາຍັງເປັນຄົງສີຂຽວໜ້າຮັບປະທານຕໍ່ກ່ອນເນາະ. ກໍຈະໄດ້ຜັກທີ່ສີຂຽວເປັນໜ້າແຊບເນາະ. ຫຼັງຈາກນັ້ນເຮົາຈະລວກກຸ້ງ ແລະ ເຄື່ອງທະເລທີ່ເຮົາຕ້ອງການຢາກໃສ່ເນາະ. ດຽວເຮົາກໍຈະຜ່ານຂັ້ນຕອນນີ້ໄປຫາວິທີການຕຳກັນເລີຍ. ຫຼັງຈາກນັ້ນເຮົາກໍຈະຄົນສ່ວນປະສົມຂອງເຮົາໃຫ້ເຂົ້າກັນເລີຍເນາະ. ຢ່າຄົນແຮງເດີ ດຽວເສັ້ນຂອງເຮົາໝຸ່ນໄດ໋. ເມື່ອຄົນໃຫ້ເຂົ້າກັນແລ້ວເນາະ, ເຮົາກໍຈະມາໃສ່ຈານທີ່ເຮົາກຽມມ້ຽນ ແລ້ວກໍເຕີມດ້ວຍຜັກທຽມຈຽວ ຫຼື ຫອມບົ່ວຈຽວກໍໄດ້ເນາະ ແລະ ກະໝາກຖົ່ວດິນຕາມທີ່ເຮົາມັກເລີຍເນາະ, ແລ້ວກໍແຕ່ງໜ້າດ້ວຍກຸ້ງທີ່ເຮົາລວກກຽມມ້ຽນ ແລະ ເຄື່ອງທະເລທີ່ເຮົາກໍຈະມີປາໝຶກອີ່ຫຍັງທີ່ເຮົາລວກມາໃສ່ເນາະ, ແລ້ວກໍພ້ອມເສີບກັນເລີຍ. ແລະ ນີ້ກໍແມ່ນໜ້າຕາທີ່ເຮົາຕົບແຕ່ງອອກມາແລ້ວເນາະ. ເປັນຕາແຊບບໍ່? ດຽວເຮົາກໍມາຊີມກັນເລີຍເນາະ. ເຮົາກໍຮອດຂັ້ນຕອນທີ່ການສຳຄັນກັນເລີຍ, ເຮົາມາລົງມືກິນກັນເລີຍເນາະ. ວ້າວ ໜ້າແຊບຂະໜາດເລີຍ. ດຽວເຮົາມາລອງກິນກັນເລີຍ. ແຊບສຸດໆເລີຍ. ເສັ້ນກໍຈະນຸ້ມໆ ແລະ ຜັກກໍຈະຫວານໆ ແລ້ວມີລົດຊາດຂອງສົ້ມໆ ຫວານໆ. ບ ແຊບແຮງ ຢຸດບໍ່ໄດ້. ຜັກກໍຫວານໆ ລົດຊາດຈະອອກແບບຫອມໆ ປາແດກ ມີບັກນາວ ໄດ້ກິ່ນຂອງຜັກ ໄດ້ກິ່ນຂອງອາຫານທະເລ. ທີ່ສຳຄັນ ຫອມບົວຈຽວ ແຊບ ອົດບໍ່ໄດ້. ເຮົາກໍຈະລາກັນກ່ອນເນາະ ແລ້ວເຮົາກໍມາຕິດຕາມກັນຕໍ່ໄປວ່າ ອາຫານຢ່າງຕໍ່ໄປແມ່ນຫຍັງ.